ສູນສະມາດແມັດຄະນິດຄິດໄວ ຈັດການແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນຄັ້ງທີ 3. ສູນຄະນິດຄິດໄວສະມາດແມັດ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຈັດການແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນຄັ້ງທີ 3 ຂຶ້ນ ໃນທ້າຍອາທິດທີ່ຜ່ານມານີ້ ເພື່ອໃຫ້ເຍົາວະຊົນລາວໄດ້ມີເວທີ ແລະ ໂອກາດໃນການສະແດງຄວາມສາມາດທາງຄະນິດສາດ ແລະ ທັກສະການຄິດຄຳນວນເລກ. ທ່ານ ສຸລະໄຊ ຈົງຈິດໄພສານ ຜູ້ອຳນວຍການສູນຄະນິດຄິດໄວສະມາດແມັດ ໄດ້ກ່າວວ່າ ເພື່ອເປັນການສົ່ງເສີມໃຫ້ເຍົາວະຊົນລາວມີຄວາມສົນໃຈ ແລະ ເຫັນເຖິງຄວາມສຳຄັນຂອງຄະນິດສາດ, ທັງເປັນການວັດໄອຄິວຂອງນ້ອງໆນັກຮຽນ ໃຫ້ມີການພັດທະນາທັກສະຄວາມໃສ່ໃຈ ແລະ ຮັກໃນການຮຽນຄະນິດສາດຫຼາຍຂຶ້ນ, ພ້ອມທັງເປັນການຝຶກທັກສະຄວາມສາມາດ ແລະ ພັດທະນາຄວາມພ້ອມຂອງເຍົາວະຊົນລາວ ໃຫ້ມີສັກກະຍະພາບເທົ່າທຽມກັບພາກພື້ນ ແລະ ສາກົນ. ພ້ອມທັງເຕີບໃຫຍ່ໄປເປັນກຳລັງແຮງອັນສຳຄັນໃນການພັດທະນາປະເທດຊາດໃນອະນາຄົດ. ສຳລັບການແຂ່ງຂັນໃນຄັ້ງນີ້ ມີນັກຮຽນເຂົ້າຮ່ວມແຂ່ງຂັນທັງໝົດຈຳນວນ 225 ຄົນ, ໄດ້ແບ່ງເປັນສາມລະດັບຄື ລະດັບ A ອາຍຸ 5 ຫາ 7 ປີ, ລະດັບ B ອາຍຸ 7 ຫາ 11 ປີ ແລະ ລະດັບ C ອາຍຸ 11 ຫາ 15 ປີ. ເຊິ່ງທຸກລະດັບການແຂ່ງຂັນຈະເຮັດຂໍ້ສອບທັງສອງປະເພດຄື ຂໍ້ສອບຕາມໂຈດບວກ ແລະ ລົບ ມີ 100 ຂໍ້, ໃຊ້ເວລາ 15 ນາທີ. ສຳລັບລະດັບ A, ສ່ວນລະດັບ B ແລະ C ແມ່ນໃຊ້ເວລາ 10 ນາທີ ແລະ ຂໍ້ສອບບວກຄຳປາກເປົ່າຕາມໂຈດບວກ ແລະ ລົບມີ 50 ຂໍ້, ແລ້ວຄັດເອົາຜູ້ທີ່ມີຄະແນນສູງສຸດ 1 ຫາ 3 ຄື ຜູ້ຊະນະເລີດທີ 1 ໄດ້ຮັບຂັນລາງວັນ ແລະ ທຶນຮຽນສະມາດແມັດ 6 ເດືອນ ເປັນມູນຄ່າ 3 ລ້ານກີບ, ຊະນະເລີດທີ 2 ໄດ້ຮັບຂັນລາງວັນ ແລະ ທຶນຮຽນສະມາດແມັດ 4 ເດືອນ ເປັນມູນຄ່າ 2 ລ້ານກີບ ແລະ ຊະນະເລີດທີ 3 ຮັບຂັນລາງວັນ ແລະ ທຶນຮຽນສະມາດແມັດ 2 ເດືອນ ເປັນມູນຄ່າ 1 ລ້ານກີບ, ລວມເປັນທຶນຮຽນສະມາດແມັດທັງໝົດ 18 ລ້ານກີບ. ຜົນການແຂ່ງຂັນລະດັບ A ຊະນະເລີດທີ 1 ແມ່ນນາງ ອະນິດາ ທຳມະວົງ ໄດ້ 145 ຄະແນນ, ຮອງຊະນະເລີດອັນດັບທີ 2 ແມ່ນນາງ ປະວິນາ ໄຊຍະວົງຄຳດີ ໄດ້ຄະແນນ 145 ຄະແນນ ແລະ ອັນດັບທີ 3 ແມ່ນທ້າວ ພາດາ ຈຸນລະມະນີ ໄດ້ 144 ຄະແນນ. ລະດັບ B ຊະນະເລີດທີ 1 ແມ່ນນາງ ປາລະມີ ສີສຸທຳມະນີ ໄດ້ເຕັມ 150 ຄະແນນ, ຮອງຊະນະເລີດອັນດັບທີ 2 ແມ່ນນາງ ສໍມະນີ ຂັນຈະເລີນ ໄດ້ 148 ຄະແນນ ແລະ ອັນດັບທີ 3 ແມ່ນທ້າວ ເອກ ຊາບັນດິດ ໄດ້ 148 ຄະແນນ. ລະດັບ C ຊະນະເລີດທີ 1 ແມ່ນນາງ ສຸດາລັດ ສີຫາມະນີວົງ ໄດ້ 149 ຄະແນນ, ຮອງຊະນະເລີດອັນດັບທີ 2 ແມ່ນນາງ ອັກສອນສະຫວັນ ບຸນທະລັງສີ ໄດ້ 145 ຄະແນນ ແລະ ອັນດັບທີ 3 ແມ່ນນາງ ວິລະສິນ ອິນທະຈັກ ໄດ້ 144 ຄະແນນ. ທ່ານຜູ້ອຳນວຍການສູນຄະນິດຄິດໄວໄດ້ໃຫ້ຮູ້ຕື່ມອີກວ່າ ໃນປັດຈຸບັນນີ້ທາງສູນຄະນິດຄິດໄວມີໂຄງການສະມາດແມັດເພື່ອສັງຄົມ ຈະມອບຫຼັກສູດນີ້ໃຫ້ກັບໂຮງຮຽນຢູ່ຊົນນະບົດ ທີ່ຜ່ານການປະເມີນຂອງສູນແລ້ວ ສາມາດເອົາຫຼັກສູດດັ່ງກ່າວນີ້ໄປສອນຢູ່ໃນໂຮງຮຽນໄດ້ ໂດຍບໍ່ເກັບຄ່າຮຽນນຳນ້ອງໆນັກຮຽນ. ເຊິ່ງໂຄງການດັ່ງກ່າວນີ້ແມ່ນໄດ້ຮັບການສະໜັບສະໜູນຈາກກຸ່ມບໍລິສັດດາວເຮືອງ, ບໍລິສັດຊີມັງກາອິນຊີ, ກອກນ້ຳກະລັດ, ທິບພະຍະປະກັນໄພ, ທະນາຄານ ST, ບໍລິສັດພູເບ້ຍມາຍນິງ, ໂຮງພິມແຫ່ງລັດ, ບໍລິສັດຟ້າວັດທະນາຄອນຊັລຕິງ ແລະ ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ.